ເອົາເນາະ ດຽວເຮົາມາຮອດກົກໝາກໄຮແລ້ວເນາະ ໝາກໄຮນ້ອຍ. ນີ້ເນາະ ກົກມັນເນາະ ກົກໃຫຍ່ໆເນາະ ສອງຕົ້ນນີ້ແມ່ນໝົດ. ມື້ນີ້ມານຳກັນສອງຄົນຄືເກົ່າ ມາກັບນ້ອງຊາຍເນາະ ແຕ່ກົກນີ້ໃຊ້ນ້ອງຊາຍເຂົາເຝົ້າເນາະ. ເຮົາຊິໄປໂລະເບິ່ງອີກກົກໜຶ່ງວ່າຊິໜ່ວຍບໍ່ໜ່ວຍ. ເບິ່ງຮອຍກິນເຜື່ອມີຫຼາຍຢູ່. ດຽວມີແຕ່ລໍລຸ້ນເບິ່ງກັນເບິ່ງວ່ານ້ອງຊາຍເຂົາແຫ່ຊິໄດ້ຫຼືບໍ່ ວ່າຊິມີຕົວຫຍັງເຂົ້າມາບໍ່. ແປງແລ້ວແລ້ວເນາະ ແປງບ່ອນໃຫ້ນ້ອງຊາຍເຮົາເຝົ້າ. ນີ້ກົກໝາກ ໝາກໄຮເນາະ ນົກໄດ້ເຂົ້າຫຼາຍຢູ່. ເມື່ອກີ້ເຮົາຍິງຢູ່ນີ້ເນາະ ຄິດວ່າເຫັນ ຄິດວ່າຖືກແລ້ວ ເຫັນລົງມາບ່ອນນີ້ ຈັກຕາຍບໍ່ຕາຍບໍ່ ເມື່ອກີ້ຊອກກໍບໍ່ເຫັນ. ໂອ້ ຕາຍ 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 ນີ້ເນາະ ນີ້ເນາະ ກັນໄນເນາະ. ເມື່ອກີ້ຄິດວ່າບໍ່ຕາຍເນາະ. ນີ້ເນາະ ໄດ້ແລ້ວເນາະ. ເຮົາມາເບິ່ງໝາກໄຮນະ ແຕ່ວ່າໝົດແລ້ວເນາະ ໝາກໄຮເນາະ ມັນຫຼຸດໝົດແລ້ວເນາະ ບໍ່ເຫຼືອລະ ໝົດແລ້ວ ບໍ່ເຫຼືອຈັກໜ່ວຍລະ ມັນຫຼຸດໝົດ ມັນຕົກໝົດແລ້ວ. ດຽວຊິເລາະເລີຍເນາະ ບາດນີ້ເນາະ ຊິໄປເລາະເບິ່ງໝາກກໍເນາະ ຊິມີບໍ່ ຊິມີໃຫ້ເຝົ້າຢູ່ບໍ່. ຟ້າກໍມືດໆເນາະ ຝົນຊິຕົກເນາະ. ດຽວນີ້ເຮົາກໍໄປເບິ່ງກົກໝາກໄຮກັບມາແລ້ວເນາະ ໝົດແລ້ວເນາະ ມີແຕ່ວ່າມັນໝົດແລ້ວເນາະ. ດຽວນີ້ເຮົາມາຮອດມະກໍເນາະ ຊິມາແຫ່ມະກໍ ຊິມາເຝົ້າກົກມະກໍນີ້ເນາະ. ດຽວມາຖ້າເບິ່ງໄປນຳກັນວ່າຊິມີຕົວເຂົ້າຢູ່ບໍ່. ດຽວນີ້ເຮົາກໍມາແລ້ວເນາະ ກັບແລ້ວ ບໍ່ມີຕົວຫຍັງມາເນາະ ເຮົາກໍໄດ້ແຕ່ກະໄນສອງໂຕ ມີແຕ່ໄປລໍລຸ້ນນຳນ້ອງຊາຍເຂົາຊິໄດ້ຢູ່ບໍ່. ເປັນຈັ່ງໃດ ໝານຢູ່ບໍ່? ຈົບກັນເລີຍ ນ້ອງຊາຍເຂົາບໍ່ໄດ້ຍິງຈັກບາດຊ້ຳ. ເນາະ ເມື່ອກີ້ເຮົາກໍຍິງນົກເຂົາເນາະ ຍິງຢູ່ເທິງນີ້ແຫຼະ ຈັກຕົກລົງຢູ່ໃສ. ນີ້ເນາະ ນົກເຂົາ. ເອົາເນາະ ຜົນງານມື້ນີ້ເນາະ ໄດ້ແຕ່ສ່ຳນີ້ເນາະ. ເອົາ ມື້ນີ້ຈົບຄລິບແຕ່ສ່ຳນີ້ ມື້ອື່ນເຈີກັນໃໝ່. ເດືອນແຈ້ງເດ້ເນາະ ຊິໄຕ່ມື້ຄືນກໍບໍ່ຊ່າງໄຕ່.